ມາທຸກຄົນ ມື້ນີ້ບ່າວເດຈະມາຊັກຝ້າໃຫ້ເມຍເປັນຄັ້ງແລກເນາະ ເພາະວ່າເມຍບ່າວເດຖືຝ້າຢູ່ເນາະທຸກຄົນເນາະ. ເປັນຄັ້ງແລກທີ່ຊັກຝ້າໃຫ້ເມຍ ປົກກະຕິມີແຕ່ເພິ່ນຊັກໃຫ້ເດ້ ເພາະວ່າເພິ່ນຕັ້ງຄັນກຳລັງຊິຄອດເນາະທຸກຄົນເນາະ. ມື້ນີ້ກໍເປັນຄັ້ງແລກທີ່ຟາກ ແລະ ເປັນຄັ້ງແລກທີ່ອັດຄລິບ ເປັນຄັ້ງແລກທີ່ອັດຄລິບລົງແຟນເພຈເນາະພີ່ນ້ອງເນາະ. ຝາກເນື້ອຝາກໂຕແດ່ເດີທຸກຄົນເດີ ເພາະວ່າເປັນຄັ້ງແລກອີ່ຫຼີເນາະ. ຝາກກົດໄລກົດແຊແດ່ເດີ ເປັນຄັ້ງແລກທີ່ອັດຄລິບເນາະ. ກໍຈັກຊິເວົ້າຫຍັງບາດນີ້ ມືດຕຶບ ບໍ່ມີທາງອອກເດ້ຫວາ. ເປັນຄັ້ງແລກອີ່ຫຼີເນາະພີ່ນ້ອງເນາະ. ມາເບິ່ງບັນຍາກາດເນາະພີ່ນ້ອງເນາະ. ບ່າວເດກໍປັ່ນ ປັ່ນ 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 ປັ່ນຖິ້ມໃສ່ກະຕ່າ ປັ່ນຖິ້ມໃສ່ກະຕ່າເນາະ. ກໍຄົນບໍ່ເຄີຍຊັກເນາະ ປົກກະຕິກໍມີແຕ່ເມຍຊັກໃຫ້ເນາະ. ປັ່ນໄປປັ່ນມາກໍປັ່ນອີກ ປັ່ນອີກ ເມຍກໍມາຈອບ ມັນເປື້ອນໄດ໋ຫັ້ນ ມັນເປື້ອນໄດ໋ຫັ້ນ. ກໍບໍ່ເປື້ອນດອກ ເປັນຄັ້ງແລກອີ່ຫຼີໄດ໋ທີ່ຊັກຝ້າ. ປົກກະຕິກໍມີແຕ່ເມຍຊັກໃຫ້ ບໍ່ໄດ້ກໍເມຍຊັກໃຫ້ເນາະທຸກຄົນເນາະ. ເພາະວ່ານີ້ເພິ່ນຊັກບໍ່ໄດ້ ກົ້ມບໍ່ໄດ້ເນາະ ທ້ອງເພິ່ນໃຫຍ່ແຮງ ເພິ່ນກຳລັງຈະຄອດເນາະ ເພິ່ນກຳລັງຊິອອກ ໝົດເດືອນນີ້ເພິ່ນກະໜ້າຈະຄອດແດ່ເນາະທຸກຄົນເນາະ. ເພາະວ່າເພິ່ນເຮັດຫຍັງບໍ່ໄດ້ ບໍ່ໃຫ້ໄປໃສນະ ຍ່າງກໍຍັງຄ່ອຍຍ່າງ ໂຈມທ້ອງຢູ່ທຸກຄົນເອີຍ. ບາງມື້ກໍເຈັບອອດໆແອດໆ ບາງມື້ກໍໜ່ວງ ບາງມື້ກໍເຈັບໃນທ້ອງເນາະ. ກໍເລີຍວ່າ ປະ ຂ້ອຍຊິເຮັດເອງເນາະ ເພິ່ນວ່າໃຫ້ຂ້ອຍຊັກ. ມານີ້ກໍຊິມາຕາກໄດ້ບາດນີ້ ດຶງປຶດປຶດປຶດ ແລ້ວກໍຕາກໄດ້ທຸກຄົນເນາະ. ໂອ້ຍ ຂໍອະໄພເນາະທຸກຄົນເນາະ ພາກຜິດພາກຖືກແດ່ກໍຢ່າມັນເຮີ. ເວົ້າຫຍັງຕໍ່ເນາະ ບາດນີ້ເນາະທຸກຄົນເນາະ. ເບິ່ງພາບ ເບິ່ງພາບ ແໝ ພາກເກີະໆກະໆອີ່ຫຼີນີ້ແໝ. ແລ້ວກໍຕາກໄປຕາກໄປເນາະ ເພາະວ່າບໍ່ເຄີຍຊັກເຄື່ອງໃຫ້ເພິ່ນຈັກເທື່ອເລີຍ. ປົກກະຕິກໍເພິ່ນຊັກໃຫ້ ບາງທີກໍບອກເພິ່ນຊັກໃຫ້ນີ້ ເພິ່ນຊັກບໍ່ໄດ້ເນາະ. ຂະໜາດຍ່າງກໍຍັງໂກະໆໂງ່ໆເນາະ ຄືຄົນໂຊນີ້ນະ ຍ່າງ. ໂອ້ຍເນາະ ສຳລັບຄລິບນີ້ຄືຊິຈົບລົງພຽງເທົ່ານີ້ເນາະພີ່ນ້ອງເນາະ. ພາກໄປຕໍ່ບໍ່ເປັນເດ້ເນາະ ລືມ.